ກາບສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບກັບຊ່ອງສາວຕິກບ້ານນາ Channel ພີ່ນ້ອງ. ມື້ນີ້ກໍນັ່ງຢູ່ໃນກະລາງນີ້ ແລ້ວກໍມີສອງຄຸນຍາຍເດີນມາແຕ່ໃນໝູ່ບ້ານພຸ້ນນະພີ່ນ້ອງ ມາຫາເລາະຂໍເຂົ້າຂໍເງິນນະ. ແລ້ວສາວຕິກກໍສອບຖາມວ່າມາຈາກໃສຄຸນຍາຍ? ມາແຕ່ເມືອງຕຸ້ມລານພີ່ນ້ອງ ມາເລາະຂໍເຂົ້າຂໍເງິນ. ສາວຕິກກໍບໍ່ຮູ້ຊິໄດ້ອີ່ຫຍັງໃຫ້ລະພີ່ນ້ອງເນາະ. ພໍດີເດີນມາກາຍໝູ່ບ້ານນະ ເຂົາໃຫ້ ໃນໝູ່ບ້ານນະ ເຂົາອັນ ທີ່ເຂົາຈັດງານເຮັດບຸນນຳພໍ່ນຳແມ່ເຂົາຫັ້ນນະພີ່ນ້ອງ. ບາດນີ້ເຂົາກໍເລີຍເອົາລາບເອົາກ້ອຍໃຫ້ພີ່ນ້ອງ ແລ້ວກໍມານັ່ງກິນນຳກະລາງ ກ້ອງກະລາງສາວຕິກນີ້ແຫຼະພີ່ນ້ອງ. ບາດນີ້ສາວຕິກກໍເອົານ້ຳໃຫ້ກິນ ວ່າກິນບໍ່ເຂົ້າ ເຂົ້າຫັ້ນມີແລ້ວ ເພິ່ນວ່ານະ. ຂໍເງິນ ເພິ່ນວ່າ ຂໍເງິນ. ໂອ້ ສາວຕິກກໍຖາມໄປຖາມມາວ່າ ມາຈາກໃສຄຸນຍາຍ? ມາແຕ່ເມືອງຕຸ້ມລານເນາະພີ່ນ້ອງ ຊິມຸ່ງໜ້າໄປເຂົ້າເມືອງສາລະວັນ ແລ້ວກໍຊິເລາະໄປຂາຍເລີຍພີ່ນ້ອງ ຊິເລາະໄປຂໍໄປເລີຍນະພີ່ນ້ອງເນາະ. ໜ້າສົງສານເນາະພີ່ນ້ອງເນາະ ຊີວິດຄົນເຮົາມັນເລືອກເກີດບໍ່ໄດ້ເນາະພີ່ນ້ອງ. ໂອ້ຍ ສາວຕິກກໍບໍ່ຮູ້ຊິເອົາຫຍັງໃຫ້ເພິ່ນເນາະພີ່ນ້ອງເນາະ. ຈັ່ງໃດກໍສູ້ໄປນຳກັນເນາະພີ່ນ້ອງ. ເພິ່ນຢາກ ສາວຕິກກໍຊິມີເງິນກໍຊິໃຫ້ ປະມານຊື້ນ້ຳຊື້ໃນຫັ້ນແຫຼະເນາະພີ່ນ້ອງ. ສາວຕິກກໍບໍ່ມີເງິນເນາະພີ່ນ້ອງ. ອ່ະ ໄປເບິ່ງນຳກັນພີ່ນ້ອງ ຄຸນຍາຍ ສອງຄຸນຍາຍນີ້ພີ່ນ້ອງ. ມາແຕ່ໃສກໍ? ມາແຕ່ຕຸ້ມລານພຸ້ນບໍ? ໂດຍ. ມາ ຊິພາກັນໄປທາງໃດຕໍ່? ຕໍ່ນີ້ແຫຼະ ບຶງໄຊບຶງຄຳນີ້ກໍຫຼົບມາອີກ. ຫຼົບມາແລ້ວກໍຊິເມືອແນວໃດບັດວ່າ? ເມືອເລີຍ ເມືອຫັ້ນ ໄດ້ເງິນກໍຈັ່ງລົດ ຄັນບໍ່ໄດ້ກໍຍ່າງໃຫ້ເວລາ. ໂອ້ ຈັກວັນແຫຼະມາຫັ້ນນະ? ສອງຄືນ ສາມຄືນແລ້ວ. ໄປພາກັນໄປນອນໃສບັດນີ້ກໍໄດ້? ນີ້ນອນດອນຂວາງນີ້. ເອີ ນອນເຮືອນຄົນບໍ? ເອີ ເຮືອນຄົນ ເຮືອນສະອໍ. ເອີ ເຮືອນສະອໍ. ໃຜເດ້ເຮືອນ ນອນຢູ່ປ່າຢູ່ດົງນີ້ໂດຍ ນອນເຮືອນຄົນແຫຼະ. ສອງຄົນນີ້ບໍມາຫາ? ໂດຍ ສອງຄົນນີ້. ມາແຕ່ເມືອງຕຸ້ມລານ. ບ້ານນອກ ລູກອາ ບ້ານນອກ. ບ້ານອີສັງ ເມືອງຕຸ້ມລານຫັ້ນນະ? ກົກມ່ວງ. ໂອ້ຍ ເອີ ກົກມ່ວງ. ໃກ້ເມືອງຕຸ້ມລານ. ໃກ້. ເອີ ໃກ້ ນີ້ເນາະ. ໃກ້ເດ້. ບ້ານ ບ້ານກະພອຍ 5 ຫຼັກ. ກູເກັ່ງອີ່ຫຼີເນາະ ຍ່າງມາແຕ່ພຸ້ນຮອດແດດນີ້ ແດດແຮງບໍ່ແຮງ. ໂອ້ ແຂງແຮງອີ່ຫຼີຊະ. ສຸຂະພາບກໍດີ. ເອີ ພໍແລ້ວ ໝູ່ໃຫ້ 2000 3000. ເອີ ໄດ້ 20 ພັນ. ສອງຄົນເຖົ້າ. ໄດ້ເລີຍເດນີ້. ໄປທາງໃດ? ນອນແລະ ນອນເຮືອນຫຼານຂ້ອຍນະ ນ້ອຍໆຢູ່ນີ້. ເຮືອນໃຜຫຼານເຈົ້າຫັ້ນ ຊື່ແນວໃດ? ແລະ ຂ້ອຍເລີ ບັນດານເລີ. ເອີ ບັນດານ ບັນດານ ບັນດານນີ້ກໍໄປເຮັດສ່ຽວແຕ່ໄປແຕ່ກີ້ນະ ໄປຂໍເຂົ້າ ໄປເຮັດສ່ຽວ. ເຈົ້າຍ່າງກໍພໍແຮງແຫຼະ. ເອີ ແດດຮ້ອນປານນັ້ນ ລູກເອີຍ ຢາກຕາຍແລ້ວ. ໂອ້ຍ ຮ້ອນ. ໃຜຊິໄປຍ່າງໄດ້ ເຫຼືອມຕາກັນນະ. ປີນີ້ກໍມີແຕ່ມີຝົນຕົກ ມີແຕ່ແດດ. ບໍ່ໄດ້ຕົກທັງໝົດບໍ່ແທ້ບາດ? ບໍ່. ມາແຕ່ເມືອງຕຸ້ມລານພີ່ນ້ອງ ມາຂໍເຂົ້າ ມີແຕ່ກິນ ຂໍນ້ຳ ແຕ່ຂຸດກະປູຢູ່ທົ່ງນາ ບໍ່ມີສັງເກດ. ບໍ່ໄດ້ເຮັດນາບໍ່ແມ່ນຍ່າເຖົ້າ? ເອີ ເຮັດຄືກັນ ລູກເຄີຍ ເຮັດນາຄືກັນເນາະ. ຕ່າງເມືອງລູກເອີຍ ເອີ ລູກກໍບໍ່ເບິ່ງແຍງຂ້ອຍ ຕ່າງຕັດ ແຕ່ລູກກໍໄດ້. ຈັກຄົນຍ່າລູກເຈົ້າ? ເອີ ສອງຄົນ ສາມຄົນ ອີກຄົນກໍແມ່ຮ້າງ ແມ່ຮ້າງກໍຢູ່ກັບຂ້ອຍ. ລູກຊາຍຂ້ອຍກໍຕາຍ ເມຍກໍເມືອເຮືອນລະເອງ. ເຂົາຢູ່ຜູ້ດຽວເລີຍ ສອງຄົນລູກຂ້ອຍ. ຢ່າງນີ້ກໍຍັງລູກລາວ ມັນກໍບໍ່ໄດ້ເງິນນາ ມີແຕ່ໄປຮັບຈ້າງກໍໄດ້ ເມືອກໍເຊັ່ນໜຶ່ງຮອດເຮືອນ ໝົດແລ້ວ ຈ້າງລົດໝູ່ ຊື້ກິນແດ່ ຊື້ນ້ຳກິນແດ່ ໄປໝົດ. ໄປຊ່ວຍລາວກັນ ຍັງມາກໍມີແຕ່ຄົນເຖົ້າ ໄປບໍ່ໄດ້. ອັນເຫຼົ້ານີ້ຢາກກິນ. ຄົນເຖົ້າຫັ້ນເນາະ. ເອີ ມັກແຫຼະເຫຼົ້າ. ມັກເຫຼົ້າ. ເອີ ມັກເຫຼົ້າເດ້ ມາຊະອອດປານໃດເລີຍ. ຍັງພັກກໍນັ່ງ ພີ້ມານັ່ງພີ້ທະແມ່. ຍັງພັກຜ່ອນ ນັ່ງພັກຜ່ອນກ່ອນ ຈັ່ງໄປຕໍ່. ເຂົ້າກໍມີນີ້ ເຂົ້າໝູ່ໃຫ້. ເອີ ບໍ່ມີຫຍັງກິນເລີຍ ມາເລີຍ. ເກັ່ງອີ່ຫຼີເນາະ ເຈົ້າສອງເຖົ້ານີ້ຍ່າງມາເນາະ. ຈັກມື້ລະຕັ້ງພາກັນຍ່າງມານີ້ນະ? ພັກເລີຍນະ ພັກ ສອງມື້ສາມມື້ນີ້. ເອີ ບັດລະມື້ໃດຊິເມືອ ກັບເມືອ? ຍັງສອງຄືນສາມຄືນກໍເມືອ. ໃສລະເຂົ້າໝູ່ໃຫ້ລະໄວ້ໃນໃສ? ບໍ່ ເຂົາ ມາຂໍເງິນ. ໂອ້ຍ ອີແມ່ ໄດ້ເງິນກໍ ຂໍງ່າຍຂໍໄດ້ແທ້ເນາະ. ເຂົາລໍຢູ່ເຮືອນ. ນຳໝູ່ໃຫ້ເຂົາກິນກັບເຂົ້າ. ມາຂໍເງິນ. ໂຕໂນ່ ໄປເອົານ້ຳມາໃຫ້ເພິ່ນກິນນະ ໄປລະໄປ ໄປໄວ້ໄດ້ບຸນໄດ້ ໄປໄວ້. ເມຍເຖົ້າມາແດ່. ເສື້ອກະຈອກນັ້ນລະເດີ. ເມຍຢາກນ້ຳຫັ້ນ. ເອົາຈອກມານຳ. ໄດ້ເງິນກໍຢາກມືຕຳຫຼວດ. ມາແຕ່ເມືອງຕຸ້ມລານ ພີ່ນ້ອງ ມາຫາຂໍເງິນຂໍທອງໂລດແຫຼະ ຂໍເຂົ້າຂໍນ້ຳ. ຄ່າລົດກໍແສນໜຶ່ງມາເອົາ. ຂ້ອຍກໍບໍ່ມີ ຂ້ອຍກໍໄປລັດທາງນີ້ທາງ ແຕ່ໄປຂໍມາໄດ້ຈັກແສນແຫຼະ? ໄດ້ຫຼາຍແລ້ວບໍ່? ບໍ່ເປັນລ້ານນະ ມີ 2 ແສນ 3 ແສນຫັ້ນເພິ່ນກໍໄດ້. ກຳລັງໄດ້ຫາຄົນລະ 2-3 ແສນ. ໄດ້ຫຼາຍເດ້. ບໍ່ມີລູກເອີຍ. ຊັ້ນບໍ່ໄດ້ຄ່າລົດແລ້ວຊິເມືອແນວໃດ? ຍ່າງເມືອບໍ່? ຍ່າງເມືອແລ້ວ. ຍ່າງເມືອແລ້ວ. ມັນບໍ່ມີຄ່າລົດນາງເອີຍ. ຕອນມາຫັ້ນຍ່າງມາບໍ່ ຫຼືຂີ່ລົດມາ? ຍ່າງ. ບາ ຕຸ້ມລານນີ້ໄກເດ້ເດີ. ໄກເດີ. ຍ່າງເອົາ. ໂອ້ຍ ຄືຄົນຊູຂອງ ປວດແຂ້ວເດ້ໜູເອີຍ ໜູເອີຍ. ເຮັດກະໄປບໍ່ໄດ້. ຈະເບິ່ງຕິອ້າຍມັນເຂົ້າມາ. ໄປບໍ່ໄດ້ ວິນຫົວຫຼາຍຕາ ໄປຊິໄປຍ່າງໄປ. ພຸ້ນໄປໃຫ້ລາວ ພຸ້ນໄປລູກໄປ. ເອົາ ຍາຍກິນນ້ຳເດີວ່າຊີ້. ໄດ້ເມຍງາມໆເດີຍາວ. ເອົາເມຍທາງບ້ານເຈົ້າໄດ້ບໍ່? ໄດ້ເລີຍ ຂ້ອຍໃຫ້ລູກຫຼານຂ້ອຍ. ຫຼານເຈົ້າຄັນມີບໍ່ ໃຫ້ຫຼານຂ້ອຍຊື້ເດີ. ມີໝົດທຸກຢ່າງ. ໂອ້ ຄັນຫາເບິ່ງລົງນີ້ ໄດ້ເງິນແຕ່ງໄດ້ ເອົາ. ເຈົ້າມີເງິນກໍແຕ່ງຫຼາຍໆເດ້. ໂອ້ຍ ຈະມີເງິນເວົ້າ ກິນແມ່ນ້ຳຍາຍ. ຖ້າເອົາເຂົ້າມານັ່ງພີ້. ບໍ່ປານໃດເລີຍ. ມານັ່ງພີ້ ມັນຮ້ອນຫຼາຍເດ້. ນາງເອີຍ ນີ້ນະ ໝູ່ໃຫ້ຂ້ອຍເຈົ້າ. ອີສັງອັນນີ້ຫັ້ນນະ? ໝາກເພຍໝູ່ໃຫ້. ໃຜໃຫ້ເຈົ້າ? ຢູ່ວັດນີ້ນະ ວັດ. ກິນແລ້ວຂ້ອຍ. ມີແລ້ວບໍ່ເຂົ້າກິນ? ແມ່ນໆ. ກິນແລ້ວບໍ່ເຂົ້າທ່ຽງຫັ້ນນະ? ກິນແລ້ວບໍ່? ນີ້ກໍເຂົ້າໝູ່ໃຫ້ ນີ້ເຂົ້າ. ບໍ່ໝົດກິນນະ. ກິນໃຫ້ມັນໝົດໄດ້ ກິນມັນອີ່ມ ບໍ່ໃຫ້ດອກ ຂ້ອຍເກັບໄວ້ກິນຊະ. ເຈົ້າຜົວເອົາ. ຫຼາຍເດ້ເນາະ ໃຫ້ຜັດຫຼາຍ ເຮັດລາບ ເຂົາໃຫ້ເງິນ. ເກືອນະ ໃສ່ປາດຸກ ເກືອກັບອັນນັ້ນ. ໃຫ້ ແຂ້ວແມວໄປທອດຖິ້ມແລ້ວ. ຂ້ອຍບໍ່ກິນ. ຈະເຫັນບໍ່ ຄລີນິກຂ້າງຕະຫຼາດຫະ. ໄປທອດໂລດ. ໂຕໃດມັນຖອດອອກແລ້ວມັນກໍເຊົາເຈັບ. ເຈັບໂຕໃໝ່. ມັນຖອດບໍ່ເຈັບ. ຊ່ອງຖົງ ຊ່ອງຖົງໝູ່ໃຫ້ຫຼາຍ. ເຂົາບໍ່ໄດ້ກິນ ເຂົາໃຫ້ເງິນໂຕນັ້ນ ອັນນັ້ນ ອັນນັ້ນ. ບໍ່ຊິບຸໄປນີ້ນະ ໄປບຸໄປ. ແລ້ວກໍດີເລີຍ. ຄັນບໍ່ເຈັບກໍຖອດໄດ້. ໂອ້ ຄັນຖອດບໍ່ເຈັບກໍດູ ເຊົາ. ເຮືອນເຊົາແລ້ວ. ເຮືອນບຸນໝູ່ໃຫ້ລາບ. ລາວມາແຕ່ພຸ້ນ ນາແພງນ້ອຍ. ນາແພງນ້ອຍ. ລາວກໍຈັກໄດ້ເດີ ນາແພງນ້ອຍ. ແຕ່ເກົ່າໄປວັດເກົ່າ ມາກໍຕັດໄມ້ເອງ. ໂອ້ ບໍ່ໄດ້ຢູ່ ໃຊ້ຕັດໄມ້. ມາແຕ່ເມືອງຕຸ້ມລານພີ່ນ້ອງ ຍ່າງມາ. ໄມ້ເປະ ເກັ່ງກໍດີເດ້ນີ້. ນັ້ນລະເຮີ້ຍ. ດຽວມື້ອື່ນເງິນ ໄດ້ເງິນເຈົ້າໃຫ້ກໍ ມີເຊິ່ງຢູ່ແບບ ເຮັດ ນີ້ເອື້ອຍໄປປະຖົ່ວ ອັນນີ້ເອື້ອຍ ໂອ້ຍ ຮ້ອນເວີຍ ປ້າຍເດີແມ່ ລະຍ່າງມາມື້ນີ້ກໍຍັງເກັ່ງເຕີບ ຮ້ອນບໍ່ ເຈົ້າຍ່າງມາ? ໂອ້ຍ ຮ້ອນອີ່ຫຼີລາວ ເກັ່ງອີ່ຫຼີເດ້ຊັ້ນ ຂ້ອຍໄປຫາສາປົກມື້ວານຍັງຊິບໍ່ເລາະ ຢາກຊຸບ ເອີ ໄປກໍຂໍນຳລູກນຳຫຼານ ເຈົ້າບໍ່ໄປນາງເອີຍ ມັນບໍ່ຖືກ ມີລູກຈັກຄົນທະແມ່? ລູກກໍສີ່ຄົນ ສີ່ ຕາຍ ຕາຍໝົດ ຕາຍໝົດສີ່ຫັ້ນບໍ່? ບໍ່ ຍັງ ຍັງສາມ ແມ່ຮ້າງ ກັບແມ່ຮ້າງ ສອງຄົນກໍເອົາຜົວແລ້ວ ໄປຜົວແລ້ວ ໝູ່ໄປຢູ່ໃສໝົດ? ຢູ່ພະຍາ ບໍ່ໄດ້ຢູ່ນຳແມ່ ແມ່ຢູ່ກັບໃຜຊະ? ແມ່ຢູ່ແລ້ວ ຢູ່ພະຍາ ຖ້າແມ່ຄົນນີ້ເຫັນປາກສຽງລາວເນາະ ທາງໝູ່ເຈົ້ານີ້ກໍໃຄ່ໄດ້ລ້ຽງແມ່ ເຮັດກັນ ເຮືອນຢູ່ນຳກັນ ຂ້ອຍບໍ່ລູກເອີຍ ບໍ່ເຄີຍ ບໍ່ ມື້ຕ່າງກໍຕ່າງນະ ຂ້ອຍກໍບໍ່ໄດ້ຢູ່ນຳກັນໄດ້ລູກ ຂ້ອຍກໍຫັ້ນ ຂ້ອຍກັບເຈົ້າກໍເປັນກັນແບບນີ້ ຂ້ອຍຕ່າງແດ່ບ້ານ ກິນນຳລູກ ບ້ານ ໄອ້ລາວ ອ້າວ ພໍລະໃຫ້ຄົນລະ 3000 ເດີ ຄົນລະ 6000 ແບ່ງກັນ ເອົ້າ ພໍຄ່ອຍກັນໄປ ບໍ່ມີເງິນຄືກັນແຫຼະ ຖ້າແມ່ຊ່ວຍໄດ້ຊ່ຳນີ້ລະ ໃຜມາໝົດ ໄດ້ເງິນລ້ານ ຄົນລະ 5-6000 ພໍໄດ້ນັ້ນໄປ ຂໍໄປອີກ ຖ້າຖືກເລກຫຼາຍໆ ກໍຊິໃຫ້ຫຼາຍໆຢູ່ດອກ ໄດ້ແລ້ວລູກເອີຍ ເຕັມຄັນ ຖືກເລກກວຍ ບ້ານນອກບ້ານນາ ເຈົ້າຖືກເລກກໍເຈົ້າໃຫ້ຫຼາຍໆ ໃຫ້ຫຼາຍໆ ບ້ານນອກບ້ານນາເຮົານີ້ຊ່ຳນີ້ແຫຼະ ລູກກໍຢາກນີ້ໃຫ້ດອກຈ້ະ ເຈົ້າຢາກໄດ້ບໍ່? ຖ້າແມ່ນີ້ລະປາກສຽງເດີ ບໍ່ ໃຫ້ເຈົ້າວ່າ ເຂົ້ານ້ຳພາກັນກິນລະຕິ? ບໍ່ ກິນແລ້ວ ກິນແລ້ວເນາະ ຊິກິນແລ້ວກໍບໍ່ໄດ້ຍໍໄດ້ເຖົ້າເອີຍ ບໍ່ ບໍ່ຍໍກໍຕາມລູກ ສະວ່າບໍ່ໄດ້ກິນ ຕາມນີ້ກໍເຂົ້ານຳ ໄປນຳຜົວບໍ່? ບໍ່ໄດ້ໄປນະ ເອົ້າ ໃຫ້ຄົນລະ 10000 ຂອບໃຈ ຂອບໃຈ ຢູ່ດີ ບໍ່ມີ ເຖົ້າແມ່ເອີຍ ຂ້ອຍກໍໄດ້ ໃຫ້ໝົດ ທອງກໍຫາຍາກຄືກັນເດ້ ໃຫ້ 20000 ລະນາງເອີຍ ບໍ່ພໍລະ ຫ້າ ເຈັດ ແປດ ເກົ້າ 10 ອ້າວ ໃຫ້ແມ່ນີ້ກໍ 10000 ຂອບໃຈ ມາຂະຫຍອບເຈົ້ານະນາງ ເຈົ້າຮັ່ງເຈົ້າມີ ມີເງິນຄືກັນ ຢ່າເອີຍ ຫາເງິນກໍຍາກຄູ່ມື້ນີ້ ລູກເອີຍ ຍາກ ມາຄ່ອຍ ຊື່ໆວ່າລະເງິນ ໄປໃສກໍເງິນ ເງິນໂລດ ແມ່ ບັດນີ້ຊິພາກັນໄປທາງໃດຕໍ່? ໄປພຸ້ນ ໄປໃສພຸ້ນ ຍ່າງໄປນີ້ບໍ່? ຍ່າງໄປນະ ເຫັນລົດນີ້ກໍຄ່ອຍຂໍຂຶ້ນ ເຂົາເອົາໄປນຳຕິ ເຫັນລົດໄຖຫັ້ນກໍຂໍຂຶ້ນ ໂອ້ຍ ນາງນີ້ພໍໄປແລ້ວ ໄປແລ້ວ ຢູ່ໄທແລ້ວ ຫຼາຍປີແລ້ວ 2-3 ປີແລ້ວ ຝາກບໍ່ເງິນເຈົ້າບໍ່? ຝາກພໍໄດ້ໃຊ້ຢູ່ແລ້ວ ໄດ້ໃຊ້ຄົວ ສອງ ຜູ້ໜຶ່ງກໍໄປແລ້ວ ໄປນຳພໍ່ ໄປນຳລັດນີ້ແລ້ວ ໂອ້ ຢູ່ບ້ານກໍບໍ່ມີແນວເຮັດ ບ້ານເຈົ້າກໍມີຄົນໄປຄືກັນບໍ່? ບໍ່ຄ່ອຍໄປເນາະ ໄປ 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 ກໍໄປ ກໍໄປນະ ກ້ວຍ ກ້ວຍຈີນ ຄືຂ້ອຍຄົນເຖົ້ານີ້ກໍບໍ່ເອົາ ເຮັດບໍ່ໄດ້ ຜູ້ໃດເຖົ້າເຮັດໄດ້ ບໍ່ເອົາແລ້ວເນາະ ນັ້ນຄືລູກຂ້ອຍ ລູກແມ່ ແມ່ກໍໄປນະ ເນາະ ໄປງານລະ ແມ່ຮ້າງກໍບໍ່ເອົາ ແມ່ຮ້າງກໍບໍ່ເອົາ ບໍ່ເອົາແນວໃດ ເອົາ ບໍ່ເອົາ ເອົາແລ້ວ ເຮັດວຽກບໍ່ໄດ້ ເອົາຄົນໜຸ່ມພຸ້ນແລ້ວ ຊາວ ຄົນ ລຸ້ນນ້ອຍກໍເອົາ ມາຫາຂໍແບບນີ້ ມາລາເຄີຍມາແມ່ນບໍ່? ແມ່ເຄີຍມາແບບນີ້ບໍ່? ຈັກເກົ່າ ເຄີຍໄປບໍ່? ໄປມາຄູ່ປີບໍ່? ຢູ່ເຫິງແລ້ວເຂົາໄປ 3-4 ປີແລ້ວນະ ໄປມາແຕ່ລະຄັ້ງນີ້ໄດ້ຫຼາຍປານໃດ? ເມືອຫັ້ນນັບລວມໝົດໄດ້ຫຼາຍປານໃດ? ເອົາເມືອເງິນບໍ່? ເງິນ ອັນໃດຮອດເຮືອນກໍມີແຕ່ 200,000 ເຫຼືອເມືອຄ່າລົດຄ່າລາງຫັ້ນໃດ ເອີ ເຫຼືອຄ່າລົດກໍ 200,000 ໝົດຊື້ເຂົ້າເດ້ ຊື້ໝາກພິກເດ້ ຊື້ໝາກພິກ ຊື້ຢາ ຢາເຢັນ ສູບຢາ ຢາເຈົ້າ ຢາກະສູບ ມາແຕ່ເມືອງຕຸ້ມລານພີ່ນ້ອງເອີຍ ໂອ້ຍ ແມ່ສະຫຼົບຫັ້ນນະ ມາຫາຂໍເງິນ ຊິກະສົ່ງເງິນ 10 ກວ່າພັນ ມຸ່ງໜ້າເມືອງຕຸ້ມລານພຸ້ນພີ່ນ້ອງ ຊິເມືອແລ້ວພີ່ນ້ອງ ມາຫາຂໍເຂົ້າຂໍເງິນ ມາແຕ່ເມືອງຕຸ້ມລານ ເກີບນັ່ງ ເກີບນັ່ງ ຊິເມືອແລ້ວພີ່ນ້ອງ ຫາບໍ່ເຫັນ ຫາເກີບບໍ່ເຫັນ ເອີ ໂຊກດີ ໂຊກດີ ມາແຕ່ເມືອງຕຸ້ມລານພີ່ນ້ອງເອີຍ ມາຫາຂໍເຂົ້າຂໍເງິນ ແດດຮ້ອນກໍເກັ່ງເດ້ລະ ຍ່າງມາ ບໍ່ ຂ້າໄດ້ບັກຈັບ ອອກທາງໜ້າບ້ານພຸ້ນ ບໍ່ໄດ້ດອກ ເຂົາຫົວເອົາ ມາຂໍເງິນໄດ້ພີ່ນ້ອງ ຢູ່ແດດຮ້ອນໂຫຍໄປ ໂອ້ຍ ຜູ້ຊາຍມີເຖົ້າມີເຈ້ເອົານະຫັ້ນ ລະເຈ້ຍິງນ້ອຍ ນາພີ່ນ້ອງ ຄລິບນີ້ຈົບພຽງສ່ຳນີ້.